ຕັ້ງແຕ່ຂ້ອຍມີຊື່ສຽງມານີ້ ເຫັນຂ້ອຍໄປຜິດໄປຖຽງນຳໃຜບໍ່? ບໍ່ຖຽງ ເພາະວ່າວົງການອອນລາຍຢູ່ໃນປະເທດລາວເຮົານີ້ນະ ມັນເປັນວົງແຄບ. ຄັນຂ້ອຍກັບເຈົ້າຜິດກັນ ເຮົາຊິເບິ່ງໜ້າກັນຈັ່ງໃດ? ເຮົາຊິຜິດກັນເຮັດຫຍັງ? ແຕ່ໂຈ້ມອຍນີ້ຂ້ອຍບໍ່ຍອມ ເພາະວ່າມັນເວົ້າຂ້ອຍ ແຊະຂ້ອຍດົນແລ້ວ ມັນຢາກຜິດກັບຂ້ອຍ. ສ່ວນຄົນອື່ນທີ່ບໍ່ກ່ຽວ ທີ່ບໍ່ຂ້ອງ ກໍບໍ່ຕ້ອງໄປຈົ່ມໄປອັນນ່າ ຢູ່ນຳມັນຊະ. ເຫັນໂຈ້ມອຍມິດນີ້ ມັນບໍ່ໄດ້ມິດເດີ ມັນກຳລັງໄປສອບເຊືອນ ມັນກຳລັງຈັບຈຸດຂ້ອຍວ່າ ຈຸດໃດເປັນຈຸດອ່ອນຂອງຂ້ອຍ ມັນກຳລັງຈັບຈຸດຂ້ອຍໂຕນັ້ນ. ບອກເລີຍວ່າ ມຶງຊິໄປຈັບແຕດ ຫຼືວ່າຊິໄປຈັບມານາ ແມ່ນຫຍັງ ເຈົ້າກະຈັບບໍ່ໄດ້ດອກ ໂຈ້ມອຍ. ດຽວນີ້ນະ ຂ້ອຍເຫັນເດີ ໂພດເດີ ແຕ່ຂ້ອຍບໍ່ເວົ້າຫຍັງ ຂ້ອຍເຫັນ ແຕ່ຂ້ອຍບໍ່ເວົ້າ ເພາະວ່າຕອນນີ້ນະ ຂ້ອຍຜິດກັບບັກໂຈ້ນະ ຕອນນີ້ນະ ຂ້ອຍບໍ່ໄດ້ຜິດກັບໃຜນີ້. ຂ້ອຍບໍ່ເວົ້າຜູ້ໃດນະ ຜູ້ໃດຊິເວົ້າກໍວ່າ ກະຢ່າ ຂ້ອຍບໍ່ເວົ້າ. ຄັນຜິດນຳຜູ້ໃດກໍຄືຜິດນຳຜູ້ນັ້ນ ບໍ່ໃຫ້ຄົນອື່ນມາກ່ຽວຂ້ອງ. ມັນກຳລັງແບບຈັບຈຸດອ່ອນຂ້ອຍ ກຳລັງຊອກຫາວ່າ ບ່ອນໃດເປັນຈຸດອ່ອນຂອງເຈ້ນ້ອມ ແລ້ວມັນຊິລົງບາດດຽວ. ມຶງລົງໂລດ ຊິຖ່າຍຢູ່ນີ້ແຫຼະ. ຂ້ອຍຂັບລົດມື້ນີ້ນະ ຮອດລ່ອງແຈ້ງພຸ້ນ ປະມານ 6 ໂມງເຊົ້າ ບໍ່ວ່າຕີ 6 ໂມງເຊົ້າຫັ້ນນະ ໂຈ້ມອຍຍັງບໍ່ຕື່ນ. ຂ້ອຍຊິຕອບທຸກຢ່າງທີ່ເຈົ້າເວົ້າຫັ້ນ. ຂ້ອຍຊິຂັບລົດເບິດຄືນມື້ນີ້. ເບິ່ງດູ ເຈ້ມອຍ ເຈ້ມອຍວ່າຊັ້ນ ໂຈ້ມອຍ. ເບິ່ງແມ່ ທາງບັກມື່ນໆແມ່ ແຖວນ້ຳຢອນນະມື່ນແຮງທາງ. ເບິ່ງທາງ ຕັ້ງແຕ່ຂ້ອຍມີຊື່ສຽງມານີ້ ເຫັນຂ້ອຍໄປຜິດໄປຖຽງນຳໃຜບໍ່? ບໍ່ຖຽງ ເພາະວ່າວົງການອອນລາຍຢູ່ໃນປະເທດລາວເຮົານີ້ນະ ມັນເປັນວົງແຄບ. ຄັນຂ້ອຍກັບເຈົ້າຜິດກັນ ເຮົາຊິເບິ່ງໜ້າກັນຈັ່ງໃດ? ເຮົາຊິຜິດກັນເຮັດຫຍັງ? ແຕ່ໂຈ້ມອຍນີ້ຂ້ອຍບໍ່ຍອມ ເພາະວ່າມັນເວົ້າຂ້ອຍ ແຊະຂ້ອຍດົນແລ້ວ ມັນຢາກຜິດກັບຂ້ອຍ. ສ່ວນຄົນອື່ນທີ່ບໍ່ກ່ຽວ ທີ່ບໍ່ຂ້ອງ ກໍບໍ່ຕ້ອງໄປຈົ່ມໄປອັນນ່າ ຢູ່ນຳມັນຊະ. ວົງການປະເທດລາວເຮົານີ້ນະ ອອນລາຍນີ້ມັນແຄບ. ຂ້ອຍນະບໍ່ເຄີຍຜິດບໍ່ເຄີຍຖຽງກັບໃຜ ຂ້ອຍນະ. ອັນນີ້ເປັນແບບ ໂອເຄ ພໍ ແຕ່ບໍ່ໄດ້ພໍເລື່ອງກັບບັກນັ້ນເດ້ ພໍກັບ FC ທີ່ບອກວ່າໃຫ້ຂ້ອຍພໍແລ້ວ ແລ້ວກະບໍ່ໃຫ້ຂ້ອຍໄປສົນ. ໂອເຄ ໄດ້ ເພາະວ່າເຈ້ນ້ອມຢູ່ອອນລາຍ ເຈ້ນ້ອມກໍຕ້ອງຟັງຄົນອອນລາຍ. ໂອເຄ ແລະ ກ່ອນກໍຕ້ອງຂໍໂທດອີກຄັ້ງທີ່ມັນເກີດເລື່ອງແບບນີ້ເກີດຂຶ້ນ ເຮັດໃຫ້ເອື້ອຍໆອ້າຍໆເພິ່ນ ແລະ ຕ້ອງຂໍໂທດ FC ອີກຄັ້ງທີ່ເລື່ອງແບບນີ້ມັນເກີດຂຶ້ນ ເພາະວ່າເຈ້ນ້ອມກະເຫຼືອອົດເຫຼືອທົນແລ້ວ. ແຕ່ ໂອເຄ ເຈ້ນ້ອມຊິບໍ່ສົນລະ ເຮົາບໍ່ສົນ ແກເບິ່ງມື້ອື່ນມັນຊິໂພດເດີ. ຫາກະມາຮອດລ່ອງແຈ້ງນາທີນີ້ ກະຕ້ອງຂໍໂທດ ບໍ່ໄດ້ຂໍໂທດນານາໂຈ້ມອຍເດ້ ຂໍໂທດ FC ທຸກຄົນທີ່ເຮັດໃຫ້ເລື່ອງແບບນີ້ມັນເກີດຂຶ້ນ. ເລື່ອງແບບນີ້ເກີດຂຶ້ນກະຄືວ່າມີໂຈ້ມອຍຫັ້ນແຊະຂ້ອຍຕັ້ງແຕ່ເພາະຂ້ອຍເວົ້າພໍໝໍຫັ້ນ ແລ້ວຊອງມາ ແລ້ວເງິນ 200,000 ບາດຫັ້ນ ຂ້ອຍກະເວົ້າທຸກຄລິບແລ້ວວ່າເງິນ 200,000 ບາດຫັ້ນຂ້ອຍໄປມອບແລ້ວ ມັນບໍ່ໄດ້ເປັນດຣາມາ ມັນຫາກເອົາມາແບບໂພດເອງອັນນັ້ນນະ. ແລ້ວອັນນ່າໂຕສະເຕັບເມັນນີ້ ຂ້ອຍກະບອກຈາກຄລິບແລ້ວ ຂ້ອຍວ່າຄັນຂ້ອຍໄປມອບເງິນໃຫ້ລາວມື້ອື່ນນີ້ນະ ຂ້ອຍນອນແລ້ວກະຕື່ນມາ ຂ້ອຍນອນຕື່ນມາແລ້ວຂ້ອຍຊິໄປມອບ ຂ້ອຍມອບແລ້ວ ແລ້ວຂ້ອຍຊິກັບວຽງຈັນໄປທະນາຄານ. ຄລິບແລ້ວໆນະ ຂ້ອຍກະບອກແລ້ວ ແຕ່ມັນບໍ່ມີຕາເບິ່ງ. ໄປທະນາຄານເອົາສະເຕັບເມັນໃຫ້ເບິ່ງ ສະເຕັບເມັນນີ້ມັນຕ້ອງໃຫ້ເບິ່ງຢູ່ແລ້ວໂຕນີ້ນະ. ແລະ ຕ້ອງຂໍໂທດກັບຜູ້ໃຫຍ່ທັງຫຼາຍ ແລະ ຄົນຮັບຊົມທີ່ຢູ່ໆກະມີຄລິບແບບນີ້ເກີດຂຶ້ນມາ ເພາະວ່າເຈ້ນ້ອມກໍອົດບໍ່ໄດ້ແລ້ວ ເຈ້ນ້ອມກໍອົດບໍ່ໄດ້ແລ້ວ ຍອມ ອົດບໍ່ໄດ້. ເຈ້ນ້ອມກໍຟັງ FC ຟັງຜູ້ໃຫຍ່ເພິ່ນແລ້ວ ມັນອົດບໍ່ໄດ້ຫັ້ນນະ. ເພາະວ່າບາງສິ່ງບາງຢ່າງມັນກະເກີນໄປ ບາງສິ່ງບາງຢ່າງມັນກະເກີນຫັ້ນນະ. ຕ້ອງຂໍໂທດ FC ທີ່ມັນມີເລື່ອງແບບນີ້ເກີດຂຶ້ນ ແລະ ເຈ້ນ້ອມຊິບໍ່ໄດ້ສັນຍາໃດ ເພາະວ່າ ຄັນມັນເວົ້າຂ້ອຍເທື່ອໃດ ຂ້ອຍກະເວົ້າຕອບ ເພາະວ່າມັນບໍ່ຖືກເດ້. ມັນບໍ່ຖືກນີ້ ຂ້ອຍກະເວົ້າຕອບເອີຍ. ໂຕເອງມັນບໍ່ຖືກ ໂຕເອງຊິໄປເວົ້າ ຊິໃຫ້ຂ້ອຍຢຸດ ຂ້ອຍກະບໍ່ຮູ້ແນວຊິຢຸດໂອ. ແຕ່ຂ້ອຍຊິພະຍາຍາມບໍ່ໃຫ້ເລື່ອງແບບນີ້ເກີດຂຶ້ນ. ແມ່ນ ຊິບໍ່ໃຫ້ແບບເລື່ອງແບບນີ້ເກີດຂຶ້ນ. ຂ້ອຍນີ້ນະເຊື່ອໝັ້ນໂຕເອງໃນຄວາມໂປ່ງໃສ ແລະ ໃນຄວາມດີຂອງໂຕເອງ. ແລະ ມື້ນີ້ນະ ມື້ອື່ນຊິໄປມອບ ຊິກັບວຽງຈັນ ແລະ ຊິເອົາມາໃຫ້ເບິ່ງ. ຄລິບນີ້ຖືວ່າຈະເປັນຄລິບສຸດທ້າຍເລີຍ, ແຕ່ຄັນໂຈມອຍມັນຍັງຕໍ່ ຂ້ອຍກະ ຄັນມັນເວົ້າຜິດ ຂ້ອຍຊິຕໍ່. ຄັນມັນເວົ້າຖືກ ຂ້ອຍບໍ່ຖຽງມັນ. ຄັນມັນເວົ້າຜິດ ຂ້ອຍຊິຖຽງມັນ. ນອນເມື່ອຍ.